ເກົ່າເດີ. ເຮົາຊິໄປຢາມແຫ້ວກັບພໍ່ເນາະ ມານຳກັນສອງຄົນ. ຫຼັກໆເຮົາກໍຄືວ່າຊິໄປຢາມແຫ້ວໝູກັບພໍ່. ຖ້າບໍ່ໝານເຮົາກໍຊິຍິງໜູຫວາຍກິນໝາກແຫ້ນ ແລ້ວກໍຊິພາໄປຍິງຮອກກິນໝາກກະບົກເດ້ ຄັນຖ້າຢາມແຫ້ວບໍ່ໝານ. ອອກຈາກບ້ານມາ 4 ໂມງເຄິ່ງ ມາຮອດທີ່ພໍດີແຈ້ງ ພໍດີ ອອກມາແຕ່ເຊົ້າມື້ນີ້. ລົງມາເບິ່ງຕົ້ນໝາກກະບົກ ມີທາງເມ່ນເດ້ນະ ທາງໄປ. ໂຕນີ້ກໍເປັນຮ່ອມໄປ. ຢູ່ກ້ອງກົກບົກເລີຍ. ສະພາບກ້ອງຕົ້ນ. ແປ້ນແລ້ວກ້ອງຕົ້ນ. ຮອຍຮອກກິນ. ເມື່ອກີ້ນີ້ໄດ້ຍິນສຽງຮອກແລ່ນລົງໄປນີ້ ມັນຕື່ນເຮົາ. ແປ້ນມາເລີຍ ກ້ອງກົກ ໝາກມັນມີຢູ່ເນາະ ໝາກທີ່ມັນບໍ່ໄດ້ແກະ ຖືວ່າຍັງມີຢູ່. ທາງເມ່ນ ລົງມາລຸ່ມນີ້ກໍທາງເມ່ນນີ້. ແປ້ນເລີຍ. ໂອ້ຍ ຊິບໍ່ໄດ້ມາພົກເມ່ນນີ້ບໍ? ກ້ອງກົກຈົນແປ້ນເບິດ. ບາງທີມື້ແລງເຮົາຊິມາເຝົ້ານີ້ເດີ ແຕ່ວ່າລົງໄປເອົາປືນກ່ອນ ປືນເຮົາເອົາໄວ້ເຊື່ອງໄວ້ທັບ ໂຕມາລອບທີ່ແລ້ວນີ້. ຕອນນີ້ມາຮອດບ່ອນພັກລຽບຮ້ອຍແລ້ວ. ແລ້ວກໍ 8 ໂມງປາຍນະ ຕອນນີ້ຍັງບໍ່ສວຍປານໃດ ເພາະວ່າເຮົາອອກມາແຕ່ເຊົ້າ. ພໍ່ລາວຍັງບໍ່ມາຢູ່ ລາວໄປຢາມແຫ້ວໝູ ຍັງບໍ່ທັນລົງມາ ເຮົາລົງມາກ່ອນ. ໝານລະ ພໍ່ລາວຍິງໝູຫຶກແຫ້ວໄດ້ລະ ຕາຍລະ. ບໍ່ໄດ້ຍິງໜູຫວາຍຊ້ຳມື້ນີ້ ຄືຊິໄດ້ກັບເລີຍ. ຊິແມ່ນເອົາໄວ້ງວດໜ້າພຸ້ນລະ ຍິງໜູຫວາຍ. ລອບນີ້ໝານລະ ໝູ່ຫຸງແຫ້ວ. ພໍ່ລາວຍິງຕາຍຮຽບຮ້ອຍແລ້ວ ລາວກຳລັງຊິພາເຮົາໄປເບິ່ງ. ລາວວ່າໂຕໃຫຍ່ຢູ່ເດ້ ລາວວ່າປະມານເບິ່ງ 50-60 ໂລລະ. ຢ້ານແຫ້ວຫັ້ນເບິດ ຫຼຸດໜ້ອຍໜຶ່ງເນາະ. ຖືກດົນແລ້ວບໍ່? ຢ້ານຖືກແຕ່ຊຸມມາບໍ່? ອັນກູຖາມ ອັນຫ້ອຍ ອັນໝາກບົກຫັ້ນ ສຸພານມາຫັ້ນ ຊຸມມາຫັ້ນກິນແລ້ວບໍ່? ໂອ້ ຢ້ານຖືກພຸ້ນລະຊັ້ນນະ ໝາກບົກອັນຢູ່ຫັ້ນນະ. ເອີ ຮູ້ແລ້ວ. ເຈົ້າມາແຕ່ເຮືອບໍ່? ບໍ່ເຂົ້າ ບໍ່ ບໍ່ເຂົ້າ. ຢ້ານຖືກພຸ້ນລະນີ້ ໝູ່ນີ້ ຖືກແຕ່ພຸ້ນຊັ້ນນະ. ມາສຸດນັ້ນ ຫາດດີຢູ່ເນາະ. ຈຸດກິ້ວ ຫາດແນ່ລະ. ຢູ່ໃສແຫ້ວນີ້? ຢູ່ທາງພຸ້ນກໍມີບໍ່? ທາງ ເບິດ ອັນນີ້ເບິດເທົ່ານີ້ ຢູ່ພຸ້ນຫົກຫຼັງ ແຕ່ວ່າບໍ່ໄປຢາມເທື່ອ ໄປພີ້ກ່ອນ ພີ້ມັນຫຼາຍເດ້. ທາງໝູ່ເນົາກໍໄດ້ກາງບໍ່? ບໍ່ ບໍ່ໄດ້ກາງ. ໄປ ໄປດີກວ່າ. ຖ່າຍເອົາລະ ຍັງຫຼາຍເລີຍ. ພໍລາວຍິງອີກແລ້ວ ຍິງໂຕທີສອງແລ້ວ ນີ້ສຽງປືນອີກແລ້ວ. ກຳລັງນຳໄປ ນຳກັນບໍ່? ເອົາ ດຽວຄ່ອຍຍິງ. ເບິ່ງເດ້ ມັນໂດດມາຮອດກໍມຶງອະ. ແນ່ຄັກໆ ເອົາໃສ່ອັນໜ້າຜາກບ່ອນຫັ້ນນະ. ເບິ່ງເດ້ ຢ່າໄປມໍ້ ມັນໂດດມາເທິງກໍ ກູຈະວ່າໄດ້ແລ່ນໜີອະ. ຖ່າຍຫັ້ນບໍ່ ໝູ່ເນາະ. ເອີ ເນາະ ເອົາລະ ເອົາ ໂຕທີສອງ ໂຕນີ້ບໍ່ໃຫຍ່ປານໃດເນາະ ປະມານມົງ 20 ໂລ ບໍ່ໃຫຍ່ເທົ່າໂຕແລກ. ເຂົາວ່າຢ່າງໃດນະ? ມີອີກບໍ່ໃນແຖວນີ້? ເອີ ຫຍັງວະ ໂດນແລ້ວ ສຸດ ຂ້າຈົນຫັກອະ. ນີ້ຕົວນີ້ ຂ້າມັນຈົນຫັກ. ຮະ? ຂ້າຫັກ. ຫັກແທ້ ມັນລື່ນແລ້ວ. ແກະອອກ ເອົາຂຶ້ນໄປເລີຍ ຢ່າງຊິແປງ. ອອກເບິດເລີຍເດີ. ເຫັດຂະໜາດນັ້ນນະ. ເອົາໃສ່ຖົງປຸຍ. ໃຫ້ດູດເອົາແຖວອັນ ລາຍມືແລ້ວໝູ່. ຟັນບ້າເນາະ ໄມ້ເກັດ. ວາງເລີຍບໍ່ນີ້? ພໍເຖາະແມ່ ຊອກເບິ່ງໄມ້ເກັດກ່ອນ. ກັບດັກທີ່ພໍ່ລາວເຮັດກໍຕາມພາບນີ້ແຫຼະເນາະ. ໂອ້ ລາວເຮັດເອງ ພໍ່ລາວເຮັດເອງ. ພໍເດີ. ມີສຸກຂອງມັນນະ. ເອົາ ໄວ້ຍັງ ຕາຍແລ້ວເນາະ ມີແຕ່ບັກສະໝອງ. ໂອ້ຍ ໄດ້ແລ້ວ. ກ່ຽວອັນນີ້ບໍ່ ຫຼືວ່າກິ້ວ. ຕົວນີ້ມັນກວ້າງດີເດ້. ສ່ວນຫຼາຍລະແມ່ນລາວຫາງໃສ່ກອງກົກໝາກກະບົກ ເພາະວ່າໝູມັນຊິມາກິນໝາກກະບົກ. ບໍ່ພໍແລ້ວພຸ້ນລະ ຫົບມາດູ ຫົບດິນມາ. ໄມ້ກົບໄປຊິດຳ. ເຮົາຊິໄດ້ເອົາລົງໄປທາງນີ້ ເອົາລົງໄປຫາບ່ອນທັບ ບ່ອນທີ່ເຮົາຢູ່ ຊິໄດ້ເອົາລົງໄປຄົວຢູ່ພຸ້ນ. ຍັງອີກ ຕົວໃຫຍ່ຍັງບໍ່ໄດ້ໄປເອົາມາຢູ່ ສະເໝີລະຊິໄປເອົາມາ. ໂອ້ ເມື່ອຍແຮງເດີ ຂຶ້ນພູ ເປ້ຂຶ້ນພູເນາະ. ເມື່ອກີ້ນີ້ໂທໃຫ້ເຂົາເຈົ້າຢູ່ບ້ານອອກມາເປ້ເອົາກັບຊ່ອຍ ສອງຄົນບໍ່ໄຫວເນາະ. ແຫ້ວຖືວ່າ 50 ປາຍຫຼັງເນາະ ຫຼັ່ນເປັນ 10 ຫຼັງ ແຕ່ວ່າຖືກແຕ່ສອງໂຕ. ມັນຄັນອ່ອນ ມັນຫຼັ່ນແລ້ວມັນຮັດບໍ່ທັນ. ລິບນີ້ກໍຂໍຈົບຄລິບພຽງສ່ຳນີ້ນະ. ເອົາໄວ້ຄລິບໜ້າດຽວຄ່ອຍພໍ້ກັນໃໝ່. ຂອບໃຈສຳລັບການຕິດຕາມຮັບຊົມໃນຊ່ອງຄົນປ່າມີເກີ.